ະບາຍດີ. ພວກນ້ອງເປັນນັກສຶກສາຄະນະວິທະຍາສາດສັງຄົມ ປີ 1 ສາຂາບໍລິຫານທຸລະກິດ. ພວກເຮົາແມ່ນກຸ່ມຈິດຕະວິທະຍາ. ນ້ອງຊື່ວ່ານາງແພນດ້າ ປີລາວົງ. ນ້ອງມີຊື່ວ່ານາງນັດ ພົມມະທັດ. ນ້ອງມີຊື່ວ່ານາງຕອງ ພົມມະທັດ. ນ້ອງມີຊື່ວ່ານາງສຸພັດຕາ. ນ້ອງມີຊື່ວ່າທ້າວອິນທະໄຊ ສັນທະວົງສີ. ນ້ອງມີຊື່ວ່າທ້າວອະນຸສອນ ພິລະພັນ. ນ້ອງຊື່ວ່າທ້າວໄຊ ພົມມະທັດ. ເຮັດດ້ວຍໃຈ ໄປດ້ວຍກັນ ເພື່ອຄວາມສຳເລັດ. ສູ້ໆ. ສະບາຍດີ. ຂ້າພະເຈົ້າຊື່ນາງຕອງ ພົມມະທັດ. ຂ້າພະເຈົ້າຊື່ທ້າວອະນຸສອນ ວິລະພັນ. ມື້ນີ້ຈະມານຳສະເໜີວິຊາຈິດຕະວິທະຍາທົ່ວໄປໃນບົດທີ 4 ສອນໂດຍ ດຣ. ກົງສີ ຈຸລະມະນີ. ຂໍ້ທີ 1 ຄວາມໝາຍຂອງສະຕິປັນຍາ ມີຄວາມໝາຍແຕກຕ່າງກັນໃນແຕ່ລະແນວທາງ. ນັກຈິດຕະວິທະຍາໄດ້ໃຫ້ຄວາມໝາຍໃນແຕ່ລະທັດສະນະ ແບ່ງອອກຄືສີ່ກຸ່ມ. ກຸ່ມທີ 1 ສະຕິປັນຍາແມ່ນມີຄວາມໝາຍຄວາມສາມາດທາງສະໝອງ ເຊັ່ນ ຄວາມຄິດ, ຄວາມຈື່ຈຳ, ຄວາມຄິດລວມຍອດ. ກຸ່ມທີ 2 ສະຕິປັນຍາແມ່ນຄວາມສາມາດໃນການປັບຕົວເຂົ້າກັບສິ່ງແວດລ້ອມ ຫຼື ສະຖານທີ່ໃໝ່ໆ. ກຸ່ມທີ 3 ສະຕິປັນຍາຄືຄວາມໝາຍໃນການແກ້ໄຂບັນຫາ ແລະ ຮຽນຮູ້. ຄົນທີ່ມີສະຕິປັນຍາສູງຈະມີຄວາມສາມາດໃນການແກ້ໄຂບັນຫາ ແລະ ຮຽນຮູ້ໄດ້ດີ. ກຸ່ມທີ 4 ສະຕິປັນຍາມີຄວາມໝາຍໃນການຄິດແບບຕ່າງໆ ໄດ້ແກ່ຄວາມຄິດນາມະທຳ ແລະ ຄວາມຄິດສ້າງສັນ. ນອກຈາກນັ້ນ, ເຮົາຍັງສາມາດສະຫຼຸບໄດ້ວ່າ ສະຕິປັນຍາແມ່ນຄວາມສາມາດຂອງບຸກຄົນໃນການຄິດ, ການກະທຳ ແລະ ການແກ້ໄຂບັນຫາຕ່າງໆ, ທັງສິ່ງທີ່ເປັນຮູບປະທຳ ແລະ ນາມປະທຳໄດ້ຢ່າງມີປະສິດທິພາບ. ຂໍ້ 1.2 ປັດໄຈທີ່ມີອິດທິພົນຕໍ່ສະຕິປັນຍາ. ນັກຈິດວິທະຍາບາງຄົນເຊື່ອວ່າກຳມະພັນກັບສິ່ງແວດລ້ອມມີອັດຕາໃນການເຮັດວຽກບໍ່ເທົ່າກັນ. ບາງທ່ານເຊື່ອວ່າກຳມະພັນມີສິດອິດທິພົນຕໍ່ສະຕິປັນຍາຫຼາຍກວ່າສິ່ງແວດລ້ອມ. 1.2 ອິດທິພົນຂອງກຳມະພັນ. ການພິຈາລະນາອິດທິພົນຂອງກຳມະພັນກັບສິ່ງແວດລ້ອມ ແຍກເປັນສະຕິປັນຍາ A ແລະ ສະຕິປັນຍາ B. ສະຕິປັນຍາ A ເປັນສິ່ງທີ່ຕິດຕົວມາໂດຍກຳເນີດ, ຖືກກຳນົດໂດຍກຳມະພັນ. ສ່ວນສະຕິປັນຍາ B ຈະເປັນສະຕິປັນຍາທີ່ເກີດມາຈາກການປະຕິສຳພັນລະຫວ່າງສະຕິປັນຍາ A ກັບສິ່ງແວດລ້ອມ. ທ່ານ ເຈນເຊນ ໄດ້ສະຫຼຸບວ່າ ອິດທິພົນທີ່ມີຕໍ່ສະຕິປັນຍາຂອງບຸກຄົນແມ່ນມາຈາກກຳມະພັນ 80 ສ່ວນຮ້ອຍ ແລະ ອີກ 20 ສ່ວນຮ້ອຍ ແມ່ນມາຈາກອິດທິພົນຂອງສິ່ງແວດລ້ອມ. .2 ອິດທິພົນຂອງສິ່ງແວດລ້ອມ. ອິດທິພົນທີ່ມີຕໍ່ສະຕິປັນຍາຂອງບຸກຄົນແບ່ງອອກເປັນສອງດ້ານຄື ຂໍ້ 1 ນ້ອຍ ສິ່ງແວດລ້ອມທາງຊີວະພາບ, ຂໍ້ 2 ນ້ອຍ ສິ່ງແວດລ້ອມທາງສັງຄົມ. ສະຫຼຸບໄດ້ວ່າສິ່ງແວດລ້ອມທີ່ມີສ່ວນສົ່ງເສີມພັດທະນາລະດັບສະຕິປັນຍາໃຫ້ສູງຂຶ້ນ, ສ່ວນສິ່ງແວດລ້ອມທີ່ບໍ່ດີມີຜົນໃຫ້ລະດັບສະຕິປັນຍາຕ່ຳລົງໄດ້. ຂໍ້ 2 ທິດສະດີຂອງສະຕິປັນຍາ. ການສຶກສາກ່ຽວກັບສະຕິປັນຍາແບ່ງອອກເປັນສອງແນວທາງ ຄື ແນວທາງທີ 1 ແມ່ນເນັ້ນການສຶກສາລັກສະນະພັດທະນາຂອງສະຕິປັນຍາ ແລະ ແນວທາງທີ 2 ແມ່ນເນັ້ນການສຶກສາອົງປະກອບໂດຍສະຕິປັນຍາ. ສະບາຍດີ. ຂ້າພະເຈົ້າຊື່ນາງນຸດສະລາ ວັນນະຈິດ. ຂ້າພະເຈົ້າຊື່ ສັນ ພົມມະທັດ. ຂໍ້ 2.1 ທິດສະດີ 1 ອົງປະກອບ. ມີຮາກຖານທີ່ເຊື່ອວ່າສະຕິປັນຍາເປັນຜົນລວມຂອງຄວາມສາມາດຕ່າງໆຂອງບຸກຄົນ, ບໍ່ວ່າບຸກຄົນຈະທຳກິດຈະກຳໃດ ເຊັ່ນ ການຄິດ, ການແກ້ໄຂບັນຫາ ແລະ ການຕັດສິນ. ແນວຄວາມຄິດຕາມທິດສະດີນີ້ເລີ່ມຈາກນັກຈິດຕະວິທະຍາສາດຄົນຝຣັ່ງ ທ່ານ ອາເຟມ ບິນເນນ, ທ່ານ ທີໂອຟີ ແລະ ທ່ານ ໄຊມອນ ໄດ້ສ້າງບົດທົດສອບ, ໄດ້ເອົາຄວາມບົດທົດສອບມາປັບປຸງຈົນເປັນທີ່ນິຍົມ, ເຊິ່ງທົດສອບດັ່ງກ່າວເອີ້ນວ່າບົດທົດສອບສະຕິປັນຍາ. ຂໍ້ທີ 2.2 ທິດສະດີ 2 ອົງປະກອບ. ມີຄວາມເຊື່ອວ່າສະຕິປັນຍາຂອງມະນຸດມີສອງກຸ່ມຄື ກຸ່ມໜຶ່ງ ທິດສະດີສອງ ອົງປະກອບ ທ່ານ ຊາລີ ສະເປຍແມນ ອົງປະກອບທົ່ວໄປເອີ້ນວ່າ G factor ໝາຍເຖິງຄວາມສາມາດພື້ນຖານທີ່ສະໜັບສະໜູນກິດຈະກຳຕ່າງໆຂອງບຸກຄົນໃຫ້ມີປະສິດທິພາບ. ກຸ່ມສອງ ອົງປະກອບສະເພາະເອີ້ນວ່າ S factor ໝາຍເຖິງຄວາມສາມາດສະເພາະຂອງແຕ່ລະບຸກຄົນ. ຂໍ້ 2.2 ທິດສະດີສອງອົງປະກອບ ທ່ານ ໄຮມອນ ເທວ ທ່ານ ເຄດ ເທວ ໄດ້ແບ່ງອອກອົງປະກອບສະຕິປັນຍາຂອງມະນຸດອອກເປັນສອງກຸ່ມຄື ກຸ່ມໜຶ່ງ ອົງປະກອບຂອງຟູອິນ ໝາຍເຖິງອົງປະກອບທີ່ເປັນການຖ່າຍທອດທາງກຳມະພັນ ເປັນສະມັດຖະພາບທາງສະໝອງໃນດ້ານທີ່ກ່ຽວກັບການຄິດຫາເຫດຜົນ. ກຸ່ມສອງ ອົງປະກອບຂອງຄຣິສຕັນໄລ ເປັນອົງປະກອບທີ່ຜົນມາຈາກການຮຽນຮູ້, ການໄດ້ຮັບປະສົບການ ແລະ ສິ່ງແວດລ້ອມ. ອົງປະກອບສະຕິປັນຍາທີ່ຈະສາມາດພັດທະນາເພີ່ມຂຶ້ນຕາມອາຍຸ ແລະ ປະສົບການ. ຕໍ່ຂໍ້ 2.3 ທິດສະດີຫຼາຍອົງປະກອບ. 2.3.1 ທ່ານ ທອນໄດ ທ່ານ ທອນໄດ ໄດ້ແບ່ງອົງປະກອບຂອງສະຕິປັນຍາເປັນສາມກຸ່ມຄື ໜຶ່ງ ອົງປະກອບທາງດ້ານນາມະທຳ ເປັນຄວາມສາມາດທາງດ້ານການຄິດສ່ວນທີ່ເປັນນາມະທຳ ເຊັ່ນ ສັນຍະລັກຕ່າງໆ, ຄວາມສາມາດດ້ານແນວຄິດ. ສອງ ອົງປະກອບທາງສັງຄົມ ເປັນຄວາມສາມາດຂອງບຸກຄົນໃນການຮຽນຮູ້, ປັບຕົວເຂົ້າໃນການດຳລົງຊີວິດໃນສັງຄົມ. ສາມ ອົງປະກອບທາງເຄື່ອງກົນຈັກ ເປັນຄວາມສາມາດຂອງບຸກຄົນທີ່ເຂົ້າໃຈໂຄງສ້າງຂອງເຄື່ອງກົນໄກ, ເຄື່ອງກົນຈັກຕ່າງໆ. ຂໍ້ 2.3.2 ທ່ານ ເທີສໂຕນ ທ່ານ ເທີສໂຕນ ເປັນນັກຈິດຕະວິທະຍາຄົນອາເມລິກາ ໄດ້ນຳວິທີທາງສະຖິຕິມາພັດທະນາທິດສະດີຫຼາຍອົງປະກອບຂອງຄວາມສາມາດທາງດ້ານສະໝອງຂອງມະນຸດມີເຈັດດ້ານຄື ຄວາມສາມາດທາງດ້ານພາສາ, ສອງ ຄວາມສາມາດທາງຄິດຄຳນວນ, ສາມ ຄວາມສາມາດທາງດ້ານເຫດຜົນ, ສີ່ ຄວາມສາມາດທາງດ້ານມິຕິສຳພັນ, ຫ້າ ຄວາມສາມາດທາງດ້ານການຈື່ຈຳ, ຫົກ ຄວາມສາມາດທາງດ້ານການຮັບຮູ້, ເຈັດ ຄວາມສາມາດໃນການໃຊ້ຄຳສັບຢ່າງຄ່ອງແຄ້ວ. ສະບາຍດີ, ຂ້າພະເຈົ້າຊື່ນາງ ນັດ ພົມມະທັດ. ທິດສະດີໂຄງສ້າງສະຕິປັນຍາ, ທ່ານ ພອດ ໄດ້ແບ່ງໂຄງສ້າງທາງສະຕິປັນຍາແບ່ງອອກເປັນສາມມິຕິຄື ເນື້ອໃນໃນການຄິດ, ສອງ ວິທີການຄິດ, ສາມ ຜົນຂອງຄວາມຄິດ. ມິຕິທີໜຶ່ງ ເນື້ອໃນການຄິດແບ່ງອອກເປັນສີ່ລັກສະນະຄື ພາບ, ສັນຍະລັກຕ່າງໆ, ພາສາ, ພຶດຕິກຳ. ມິຕິທີສອງ ວິທີການຄິດເປັນຂະບວນການທາງການສະໜອງ ແບ່ງອອກເປັນຫ້າລັກສະນະຄື ໜຶ່ງ ການຮຽນຮູ້ ແລະ ເຂົ້າໃຈ, ການຮັບຮູ້ ແລະ ເຂົ້າໃຈສິ່ງອ້ອມຕົວ. ສອງ ການຈື່ຈຳ, ສາມາດຈື່ຈຳສິ່ງຕ່າງໆ. ສາມ ການຄິດແບບອະເນກໄນ ມີການຄິດທີ່ຫຼາກຫຼາຍ, ເຊິ່ງເປັນຮູບແບບພື້ນຖານຂອງການຄິດສ້າງສັນ. ສີ່ ການຄິດແບບເອກະໄນ ເປັນການຄິດທີ່ມີຄຳຕອບໃນລັກສະນະ. ຫ້າ ການປະເມີນຄ່າ ໝາຍເຖິງການຕັດສິນໃຈໂດຍຍຶດຖືຄວາມຖືກຕ້ອງ ແລະ ເໝາະສົມ. ມິຕິສາມ ຜົນຂອງຄວາມຄິດ ໝາຍເຖິງສິ່ງທີ່ໄດ້ມາຈາກການຄິດ, ເຊິ່ງແບ່ງອອກເປັນຫົກລັກສະນະຄື ໜຶ່ງ ໜ່ວຍ ຫຼື ພວກກຸ່ມ, ຄວາມສຳພັນ ແລະ ລະບົບການແປຮູບ, ການປະຍຸກ. ສອງ ໜ່ວຍແມ່ນສິ່ງທີ່ຮອບຕົວເປັນໜຶ່ງດຽວທີ່ມີລັກສະນະສະເພາະຕົວ. ສາມ ພວກ ຫຼື ກຸ່ມ ຄືກຸ່ມຂອງໜ່ວຍຕ່າງໆ ທີ່ມີຄຸນສົມບັດຮອບຮ່ວມກັນ. ສີ່ ຄວາມສຳພັນແມ່ນໝາຍເຖິງການເຊື່ອມຕໍ່ຂໍ້ມູນຈາກໜ່ວຍ, ກຸ່ມ ຫຼື ລັກສະນະຕ່າງໆ ທີ່ສະແດງຄວາມສຳພັນໃນຮູບມະໂນທັດ. ທີ່ໜ້າຕໍ່ໄປ, ການແປຮູບ ໝາຍເຖິງການປ່ຽນແປງຂໍ້ມູນຈາກລັກສະນະເດີມໄປສູ່ຮູບແບບໃໝ່. ການປະຍຸກ ໝາຍເຖິງການອະທິບາຍ, ການປຽບທຽບ, ການເຂົ້າໃຈ ເພື່ອປະຍຸກໃຊ້ໃນການຄາດຄະເນ. 2.5 ທິດສະດີປັນຍານິຍົມ. ທິດສະດີປັນຍານິຍົມເປັນແນວຄວາມຄິດຂອງນັກຈິດຕະວິທະຍາທັງສາມທ່ານ, ນຳໂດຍທ່ານ ແມັກເທີທາຍເມີ, ທ່ານ ໂວແກງ ໂຄເລີ ແລະ ທ່ານ ເຄີດ ຄອບຕາ ຫຼື ເອີ້ນວ່ານັກຈິດຕະວິທະຍາກຸ່ມເກສຕັນ. ທິດສະດີປັນຍານີ້ມີຫຼັກເກນວ່າ ໃນການຮຽນຮູ້ ຫຼື ການແກ້ໄຂບັນຫານັ້ນ ອິນຊີຈະຮູ້ສິ່ງກະຕຸ້ນ ຫຼື ໂຄງສ້າງປັນຍາໂດຍສ່ວນລວມທັງໝົດ, ຈາກນັ້ນຈຶ່ງສາມາດສຶກສາຫາຄວາມສຳພັນຂອງສ່ວນຍ່ອຍໆ ຈົນກະທັ່ງເກີດຄວາມຄິດ ແລະ ເຫັນຊ່ອງທາງໃນການແກ້ໄຂບັນຫາ ແລະ ຍັງມີອົງປະກອບທີ່ສົ່ງເສີມການຮຽນຮູ້ແບບຍັງເຫັນ ມີສາມອົງປະກອບຄື ອົງປະກອບທີໜຶ່ງ ສິ່ງກະຕຸ້ນ ແລະ ແຮງຈູງໃຈເປັນເປົ້າໝາຍຂອງການຮຽນຮູ້ເປັນສິ່ງສຳຄັນຕໍ່ແຮງຈູງໃຈ. ຂໍ້ສອງ ປະສົບການ ແມ່ນການສ້າງປະສົບການເປັນພື້ນຖານສຳຄັນຂອງການຄິດແກ້ໄຂບັນຫາໃນສະຖານະການຕ່າງໆ. ສາມ ຄວາມສຳຄັນຂອງສິ່ງແວດລ້ອມ, ສິ່ງກະຕຸ້ນຢູ່ໃນໄລຍະເໝາະສົມໃນການເຊື່ອມໂຍງຄວາມສຳພັນກັບການແກ້ໄຂບັນຫາ. ຂໍ້ສາມ ການທົດສອບສະຕິປັນຍາ. ໃນປີ 1889 ທ່ານ ເຊີ ຟຣານຊິສ ກໍຕັນ ນັກຊີວະສະຖິຕິຄົນອັງກິດ ເປັນຜູ້ເລີ່ມສຶກສາຄວາມແຕກຕ່າງດ້ານຄວາມສາມາດບຸກຄົນ ແລະ ໄດ້ສະຫຼຸບວ່າຄວາມສາມາດສະຕິປັນຍາບຸກຄົນທີ່ມີຄວາມສາມາດຕ່ຳ ແມ່ນບຸກຄົນທີ່ມີຄວາມສາມາດໃນການຮັບຮູ້ທາງປະສາດສຳຜັດບໍ່ໄດ້ດີ. ການຮັບຮູ້ທາງປະສາດສຳຜັດຄືແບບທົດສອບສະຕິປັນຍາທີ່ແທ້ຈິງ. ຂໍ້ 3.1 ແບບທົດສອບສະຕິປັນຍາລາຍບຸກຄົນ. ການທົດສອບສະຕິປັນຍາລາຍບຸກຄົນນີ້ ຜູ້ດຳເນີນການທົດສອບຢ່າງຖືກຕ້ອງຊັດເຈນຈາກການທົດສອບມີຄວາມທ່ຽງຕົງ, ຄວາມເຊື່ອໝັ້ນ ເພື່ອປ້ອງກັນຄວາມຜິດພາດ. ໜຶ່ງ ແບບທົດສອບສະຕິປັນຍາຂອງທ່ານ ອານ ເຟນເນ ຜູ້ບໍລິຫານການສຶກສາຂອງປະເທດຝຣັ່ງ. ສອງ ແບບທົດສອບສະຕິປັນຍາຂອງທ່ານ ເທີແມນ ແຫ່ງມະຫາໄລສະແຕນຟອດ ສະຫະລັດອາເມລິກາ. ສາມ ແບບທົດສອບສະຕິປັນຍາຂອງທ່ານ ເດວິດ ເອັດ ເຊເລີ ໄດ້ສ້າງແບບສະຕິປັນຍາແບບຜູ້ໃຫຍ່ຂຶ້ນ. ຕໍ່ຂໍ້ 3.2 ແບບທົດສອບສະຕິປັນຍາເປັນກຸ່ມ. ແບບທົດສອບສະຕິປັນຍາເປັນກຸ່ມສ້າງຂຶ້ນເພື່ອທົດສອບກຸ່ມຂອງບຸກຄົນ. ຈຸດດີຄືຜູ້ດຳເນີນການທົດສອບບໍ່ໄດ້ຮັບຝຶກຝົນທັກສະຫຍັງຫຼາຍ. ແບບທົດສອບລັກສະນະນີ້ໃຊ້ສຳລັບວັດຄວາມສາມາດຫຼາຍໆດ້ານ ເຊັ່ນ ການຄິດຄຳນວນ, ການຄິດທາງນາມະທຳ, ຄວາມສາມາດດ້ານນິຕິສຳພັນ ແລະ ຄວາມສາມາດທາງດ້ານເຄື່ອງກົນຈັກ ທີ່ມີລັກສະນະສະເພາະ, ບາງເທື່ອເອີ້ນວ່າພອນສະຫວັນ, ນຳມາປະສົມປະສານກັບປະສົບການ, ຈະເກີດການຮຽນຮູ້ທີ່ມີປະສິດທິພາບຍິ່ງຂຶ້ນ ແລະ ຍັງເປັນການໃຫ້ການຄິດ ການຕັດສິນໃຈ ແລະ ການກະທຳຂອງບຸກຄົນ. ໄດ້ນຳບົດທົດສອບຄວາມຖະໜັດມາໃຊ້ໃນການຄັດເລືອກບຸກຄົນເຂົ້າສຶກສາ ເຊັ່ນ ມະຫາວິທະຍາໄລ ແລະ ວິຊາສະເພາະ ເຊັ່ນ ແພດ, ວິສະວະກອນ, ຄູ, ພະຍາບານ. ສະບາຍດີ, ຂ້າພະເຈົ້າຊື່ນາງ ແພນດ້າ ພິລາວົງ. ຂໍ້ທີສີ່ ລະດັບ ແລະ ຄຸນປະໂຫຍດຂອງສະຕິປັນຍາ. ຂໍ້ໜຶ່ງນ້ອຍ ລະດັບສະຕິປັນຍາ. ການແບ່ງລະດັບສະຕິປັນຍາກ່ຽວຂ້ອງກັບຊະນິດຂອງວຽກງານອາຊີບ. ມີທຸກຄົນສາມາດປະກອບອາຊີບໄດ້ໂດຍທົ່ວໄປ. ສາມາດຍົກຕົວຢ່າງໄດ້ດັ່ງນີ້: ລະດັບ IQ 139 ຂຶ້ນໄປ ແມ່ນອັດສະລິຍະ, ຄວາມສາມາດແມ່ນສຳເລັດປະລິນຍາເອກ, ຊະນິດຂອງວຽກແມ່ນເປັນຜູ້ນຳວິຊາຊີບ ແລະ ນັກວິທະຍາສາດຊັ້ນສູງ, ນັກບັນຊີ, ແພດ, ຄູ, ທະນາຍຄວາມ. ລະດັບ IQ 90 ຫາ 110 ປານກາງ, ສາມາດຈົບມັດທະຍົມສຶກສາ, ສາມາດເຮັດວຽກທີ່ໃຊ້ຄວາມຊຳນານທຳມະດາໄດ້. ລະດັບ 24 ລົງມາ ແມ່ນບໍ່ສາມາດຊ່ວຍເຫຼືອຕົວເອງໄດ້. ຂໍ້ທີສອງນ້ອຍ ປະໂຫຍດຂອງສະຕິປັນຍາ. ປະໂຫຍດຂອງສະຕິປັນຍາແບ່ງອອກເປັນຫ້າດ້ານຄື ດ້ານການສຶກສາ, ດ້ານການປັບຕົວ, ດ້ານການປະກອບອາຊີບ, ດ້ານການເລືອກຄູ່ຄອງ, ດ້ານການດຳລົງຊີວິດ. ຂໍ້ທີສາມນ້ອຍ ສິ່ງທີ່ສຳຄັນກ່ຽວກັບກຳມະພັນ ແລະ ສິ່ງແວດລ້ອມທີ່ສົ່ງຜົນຕໍ່ສະຕິປັນຍາບຸກຄົນ. ຂໍ້ທີໜຶ່ງ ນ້ອຍ, ລະດັບສະຕິປັນຍາຂອງບຸກຄົນຖືກກຳນົດກຳມະພັນ ແລະ ສາມາດປ່ຽນແປງໄປຕາມສິ່ງແວດລ້ອມ. ເມື່ອເອົາເດັກນ້ອຍສອງຄົນໄປລ້ຽງຕາມສະພາບແວດລ້ອມທີ່ແຕກຕ່າງກັນ, ຈະເຫັນວ່າລະດັບສະຕິປັນຍາມີຄວາມແຕກຕ່າງກັນ. ສະຫຼຸບໄດ້ວ່າສະຕິປັນຍາຂອງບຸກຄົນນອກຈາກຂຶ້ນກັບກຳມະພັນແລ້ວ, ຍັງຂຶ້ນຢູ່ກັບສິ່ງແວດລ້ອມ. ສິ່ງແວດລ້ອມທີ່ດີສາມາດສົ່ງເສີມໃຫ້ລະດັບສະຕິປັນຍາສູງຂຶ້ນໄດ້. ຂໍ້ທີສອງ ນ້ອຍ, ລະດັບສະຕິປັນຍາຂອງຄົນນັ້ນບໍ່ຄົງທີ່, ສາມາດປ່ຽນແປງໄດ້ຕະຫຼອດເວລາ. ຕອບເຫັນໄດ້ວ່າມີລະດັບທີ່ແຕກຕ່າງກັນ, ມີການປ່ຽນແປງທີ່ເພີ່ມຂຶ້ນ ແລະ ຫຼຸດລົງ, ຂຶ້ນຢູ່ກັບການຝຶກຝົນ, ການຮຽນຮູ້ ແລະ ປັດໄຈອື່ນໆ. ຂໍ້ທີສາມ ນ້ອຍ, ຂະບວນການທົດສອບສະຕິປັນຍາມີຄວາມທ່ຽງຕົງ, ເຮັດໂດຍຜູ້ຊ່ຽວຊານຢ່າງແທ້ຈິງ ແລະ ມີມາດຕະຖານ ແລະ ຜົນການທົດສອບທີ່ໜ້າເຊື່ອຖືໄດ້. ຜ່ານການນຳສະເໜີສາມາດສະຫຼຸບໄດ້ດັ່ງນີ້: ຄວາມໝາຍ ແລະ ປັດໄຈທີ່ມີອິດທິພົນຕໍ່ສະຕິປັນຍາມີສອງຂໍ້ຍ່ອຍຄື 1.1 ຄວາມໝາຍຂອງສະຕິປັນຍາມີຢູ່ສີ່ກຸ່ມ. 1.2 ປັດໄຈທີ່ມີອິດທິພົນຕໍ່ສະຕິປັນຍາມີສອງຂໍ້ນ້ອຍຄື ໜຶ່ງ ອິດທິພົນຂອງກຳມະພັນ, ສອງ ອິດທິພົນຂອງສິ່ງແວດລ້ອມ. ສອງ ສາມ ຂໍຂອບໃຈ.